ສະບາຍດີເນາະ, ມື້ນີ້ຈະມາສອນວິທີເຮັດສາລະບັນອໍໂຕ້ເນາະ. ພໍດີວ່າຊ່ວງນີ້ເນາະ ມອຈະຂຽນບົດສຶກສາໂຄງການແລ້ວ ກໍເລີຍຄິດວ່າແບ່ງປັນຄວາມຮູ້ເນາະ. ສຳລັບຜູ້ທີ່ເປັນແລ້ວກໍຂໍໂທດຂໍອະໄພນຳເນາະ, ສຳລັບຜູ້ທີ່ບໍ່ເປັນເນາະ ກໍລອງເຮັດຕາມລົງໄປເນາະ ນະ. ເຊິ່ງການເຮັດສາລະບັນອໍໂຕ້ນັ້ນມີຫຼາຍວິທີເນາະ, ແຕ່ວ່າໃນນີ້ຂ້ອຍຈະສອນວິທີແບບງ່າຍໆເນາະ, ເຮັດແບບເບົາໆຊະເນາະ. ໂອເຄ ໄປເລີ່ມກັນເລີຍເນາະ. ຖ້າສົມມຸດວ່າອັນນີ້ຫົວຂໍ້ບໍ ເຮົາໄປຂໍ້ນີ້ ເຮົາມາຕິກໃສ່ຫົວຂໍ້ນີ້ເນາະ ແລ້ວກໍໄປທີ່ນີ້ ໄປທີ່ເຣຟເຟີເຣັນເນາະ ທີ່ເຣຟເຟີເຣັນ ແລ້ວກໍໄປທີ່ນີ້ເນາະ ເອັກແທຣັກເນາະ ນະ. ອັນນີ້ເນາະ ເອັກແທຣັກນີ້ເນາະ ແລ້ວກໍມານີ້ເນາະ ເລເວວ 1 ນີ້ຄືຫົວຂໍ້ໃຫຍ່ເນາະ, ອັນນີ້ຄືຫົວຂໍ້ໃຫຍ່ເນາະ ເຮົາກໍຕິກເຂົ້າໄປເນາະ ເພາະວ່າເປັນຫົວຂໍ້ໃຫຍ່ເນາະ ນະ. ເຮົາສັງເກດເນາະ ເວລາເຮົາຕິກປຶບ ມັນຈະຂຶ້ນມານີ້ເລີຍເນາະ ນະ. ບາດນີ້ຂໍ້ສອງບໍ ຂໍ້ສອງຄືຫົວຂໍ້ໃຫຍ່ຄືກັນເນາະ ແລ້ວເຂົ້າມາໃນບ່ອນນີ້ຄືກັນເນາະ ເລເວວ 1 ຄືກັນເນາະ. ບາດນີ້ເດີ ເລເວວ 1 ເນາະ ຫົວຂໍ້ໃຫຍ່ເນາະ ເລເວວ 1. ບາດນີ້ຂໍ້ສອງເນາະ ບາດນີ້ຂໍ້ສອງນ້ອຍຄືຂໍ້ຍ່ອຍຫວາ ຂໍ້ໃຫຍ່ຄືເຂົ້າມານີ້ຄືເກົ່າເນາະ ເຂົ້າມາທີ່ເລເວວ 2 ເນາະ ເປັນຂໍ້ຍ່ອຍແລ້ວ. ສັງເກດດີເດີ ສັງເກດດີເດີ ເລເວວ 2 ເນາະ. ເຮົາສັງເກດເນາະ ແນວນີ້ເນາະ ສັງເກດເນາະ ຖ້າຫົວຂໍ້ໃຫຍ່ເນາະ ມັນຈະຂຶ້ນໄປທາງໜ້າໜ້ອຍໜຶ່ງຫວາ ຫົວຂໍ້ຍ່ອຍມັນຈະຫຼຸດໄປໜ້ອຍໜຶ່ງຫວາ ສັງເກດນີ້ເນາະ ສັງເກດຕົວນີ້ເນາະ. ບາດນີ້ໄປທີ່ ອັນນີ້ຄື 2.2 ບໍ ເຮົາກໍຕິກເຂົ້ານີ້ເນາະ ຕິກເຂົ້າຫົວຂໍ້ ແລ້ວກໍໄປທີ່ບ່ອນດຽວເນາະ ເຂົ້າເທັກ ແລ້ວກໍໄປນີ້ເນາະ ເລເວວ 2 ຄືກັນເນາະ. ໂອເຄ ຈາກນັ້ນເນາະ ໄປຂໍ້ທີສາມເນາະ ຂໍ້ສາມໃຫຍ່ເນາະ ຂໍ້ສາມໃຫຍ່ກໍເຂົ້ານີ້ຄືກັນເນາະ ເຂົ້າເທັກ ເອັກແທຣັກ ແລ້ວກໍໄປທີ່ຂໍ້ໜຶ່ງກັນເນາະ. ລະບຽບໜຶ່ງກໍຄືຫົວຂໍ້ໃຫຍ່ເນາະ ຕິກໄປເລີຍ. ຂໍ້ສີ່ກໍຫົວຂໍ້ໃຫຍ່ຫວາ ຕິກໄປເລີຍເນາະ. ຈາກນັ້ນເນາະ ເຮົາໄປເລືອກໜ້າທີ່ວ່າເຮົາຈະເຮັດສາລະບັນເນາະ. ສົມມຸດວ່າຂ້ອຍຈະເຮັດສາລະບັນໜ້ານີ້ເນາະ ຂ້ອຍຈະເຮັດສາລະບັນໜ້ານີ້ ໃຫ້ຕິກເຂົ້ານີ້ເນາະ ແລ້ວໄປທີ່ນີ້ເນາະ ໄປທີ່ເນາະ ບໍ່ເຫັນແລ້ວເນາະ ໄປທີ່ Table of Contents ເນາະ ແລ້ວມາເລືອກສະໄຕເນາະ ວ່າເຮົາມັກແບບໃດເນາະ. ຕອນນີ້ຄືຂ້ອຍຊິເລືອກເອົາຂໍ້ໜຶ່ງເນາະ ແບບນີ້ແຫຼະ ຂ້ອຍຊິເລືອກເນາະ ຕິກເຂົ້າໄປເລີຍເນາະ ປຶບ ວ່າ ຕອນນີ້ກໍຈະມາ ສາລະບັນຈະມາອໍໂຕ້ມາແລ້ວເນາະ. ຖ້າສົມມຸດວ່າເວລາເຮົາເຮັດເນາະ ຖ້າສົມມຸດວ່າເຮົາຢາກໄປຂໍ້ທີສາມເນາະ ຂໍ້ສາມເນາະ ເຮົາກໍຕິກຂໍ້ນີ້ເນາະ ແລ້ວກໍເອັນເຕີເນາະ ມັນຈະລິງອໍໂຕ້ ມັນຈະລິງອໍໂຕ້ໄປເລີຍເນາະ. ນີ້ເຫັນບໍ່ ມັນຈະມາຂໍ້ທີສາມເຫັນບໍ່? ຖ້າສົມມຸດວ່າຂໍ້ສາມນີ້ມັນຜິດເນາະ ຫົວຂໍ້ນີ້ຜິດ ແລ້ວເຮົາຢາກແປງຂໍ້ສາມນີ້ເນາະ ຫັ້ນນະ ເຮົາມີແຕ່ແປງຂໍ້ສາມເນາະ ສ່ວນສາລະບັນເຮົາບໍ່ຖ້າແປງເນາະ ມັນຈະອໍໂຕ້ ມັນຈະແປງອໍໂຕ້ໃຫ້ເນາະ ເວລາເຮົາອັບເດດເນາະ. ສົມມຸດວ່າຂໍ້ 3 ບໍ່ຖືກເນາະ ເຮົາຄ່ອຍລຶບຂໍ້ 3 ອອກໄປເນາະ. ຂ້ອຍຈະພິມໃຫ້ມັນຍາວຊະ ຕົວຢ່າງເດີ. ຈາກນັ້ນເນາະ ໃຫ້ໄປທີ່ສະແລມບາເນາະ. ສັງເກດວ່າມັນຈະບໍ່ປ່ຽນເທື່ອວ່າຂໍ້ 3 ນີ້. ໃຫ້ໄປທີ່ນີ້ເນາະ ໄປທີ່ອັບເດດເທເບິນເນາະ. ສັງເກດເດີ ໄປທີ່ອັບເດດເທເບິນເນາະ ຕິກເຂົ້າໄປເນາະ. ອັນນີ້ຄືມັນຈະຂຶ້ນມາແນວນີ້ເນາະ ວ່າໃຫ້ອັບເດດ update page number only ເນາະ ຫຼືວ່າ update entire table ເນາະ. ສຳລັບຂໍ້ນີ້ເນາະ ຖ້າເຈົ້າເອັນເຕີ ຖ້າເຈົ້າໂອເຄໄປເລີຍເນາະ ມັນຈະອັບເດດສະເພາະໜ້າເຈ້ຍເນາະ ໜ້າເຈ້ຍແບບນີ້ນະເນາະ. ດຽວເນາະ ຖ້າເຈົ້າຈະອັບເດດຫົວຂໍ້ນະ ຫົວຂໍ້ໃຫຍ່ເນາະ ຫົວຂໍ້ຕົວໜັງສືນະ ໃຫ້ຕິກ update entire table ເນາະ ແລ້ວໂອເຄໄປເນາະ. ສັງເກດວ່ານີ້ ມັນຈະປ່ຽນໄປເນາະ ຫົວຂໍ້ສະແລມບາຈະປ່ຽນໄປເລີຍເນາະ. ອັນນະ ເວລາເຮົາສ້າງສະແລມບາອອໂຕ້ແລ້ວ ມັນຈະງ່າຍບ່ອນນີ້ເນາະ. ຖ້າສົມມຸດຫົວຂໍ້ຜິດ ເຮົາໄປແປງແຕ່ຫົວຂໍ້ນັ້ນ ສ່ວນສະແລມບາເຮົາບໍ່ຕ້ອງແປງເນາະ. ເຮົາມາອັບເດດຕາມຫຼັງແລ້ວມັນກໍໄດ້ແລ້ວເນາະ. ສຳລັບ ສົມມຸດວ່າໜ້ານີ້ບໍ່ຖືກເນາະນະ ໜ້ານີ້ມັນຢູ່ອັນນ່າ Exiting narrator. ໂອເຄເນາະ ສົມມຸດວ່າຫົວຂໍ້ນີ້ມັນຖືກແລ້ວ ແຕ່ວ່າໜ້າບໍ່ຖືກເນາະ ຫັ້ນນະ ມາເບິ່ງຢູ່ນີ້ເນາະ. ຕອນນີ້ຄືຂໍ້ 3 ມັນຈະຢູ່ໜ້າທີ 3 ບໍ່ ຕອນນີ້ນະ ຂໍ້ 3 ຂໍ້ 4 ມັນຈະຢູ່ໜ້າທີ 3 ບໍ່ ມັນຈະຢູ່ໜ້າທີ 3. ແລ້ວເຮົາຈະໄປອັບເດດເນາະ ໃຫ້ມັນຖືກເນາະ. ຕອນນີ້ກໍຄື ນີ້ ຂໍ້ 3 ນີ້ມັນຈະຢູ່ໜ້າທີ 2 ບໍ່ ແຕ່ໃນນັ້ນມັນຈະຢູ່ຂໍ້ 3 ບໍ່ ຂໍໂທດເນາະ ແຕ່ໃນນັ້ນມັນຈະຢູ່ໃນໜ້າທີ 3 ບໍ່ ຂໍ້ 3 ຂໍ້ 4 ນະ. ເຮົາໄປອັບເດດທີ່ຄືເກົ່າເນາະ ໄປທີ່ update table ເນາະ ແລ້ວກໍມັນຈະບອກວ່າ update page number only ເນາະ ມັນຈະອັບເດດສະເພາະໜ້າ ສະເພາະໜ້ານີ້ເນາະ ສະເພາະພວກເລກນີ້ນະ ພວກໜ້າເຈ້ຍເນາະ ແລ້ວກໍໂອເຄໄປເນາະ ປຶບ ນະ ສັງເກດວ່າມັນຈະຖືກໝົດແລ້ວ. ໂອເຄ ວິທີເຮັດສະແລມບາງ່າຍໆແບບນີ້ເນາະ ງ່າຍສຸດໆເນາະ ແບບນີ້ນະ. ສຳລັບວິທີເນາະ ວິທີເຮັດອັນນ່າ ແບບບົດສຶກສາໂຄງການເນາະ ແບບວ່າຈະໃຫ້ມັນຖືກອັນນ່າ ຫົວຂໍ້ຢູ່ຫົວຂໍ້ເນາະ ຮູບພາບຢູ່ຮູບພາບ ຕາຕະລາງຢູ່ຕາຕະລາງເນາະ ແບບນີ້ນະ ແບບນີ້ເນາະ. ອັນນີ້ຄືສະແລມບາເນາະ ສະແລມບາເນື້ອໃນວ່ານີ້ວ່າ. ອັນນີ້ຄືສະແລມບາຮູບພາບເນາະ. ອັນນີ້ຄືສະແລມບາຕາຕະລາງເນາະ. ແບບນີ້ແມ່ນໃຫ້ຕິດຕາມໄປຄລິບຕໍ່ໄປເນາະ ຈະສອນເນາະ. ແບບນີ້ມັນຈະງ່າຍເນາະ ມັນຈະແຍກໃຫ້ເຈົ້າວ່າ ອັນນ່າ ຫົວຂໍ້ເນື້ອໃນເນາະ